ຂຶ້ນມາທາງເທິງພີ້ ຄູບາອາຈານເຮົາເດີ ພັກຜ່ອນຕາມອັດທະຍາໄສ. ຈັກໜ່ອຍຈະນິມົນຫຼວງພໍ່ເພິ່ນໄປ ມາທາງໜ້າ ມາທາງໜ້າ ຂຶ້ນມາທາງໜ້າ ຂຶ້ນມາທາງໜ້າ. ສະບາຍດີ ສະບາຍດີ ມື້ນີ້ມາເປີດຄລິບຢູ່ຫຼັກ 35 ເນາະ ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເຮົານີ້ແຫຼະ. ມາຮອດຫຼັກ 35 ກໍຝົນຕົກຄືເກົ່າ ແຖວນີ້ ມາຮັບຍາມາຫາ ຍາມາຫາມຸກ ເພິ່ນມາວຽກຢູ່ວັດປ່າ ວັດປ່າ ວັດນີ້ ວັດຫຼັກ 35 ນີ້ແຫຼະ. ນີ້ເປັນເທດສະບານຫຼັກ 35 ເນາະ ຫຼັກ 35 ເມືອງຈຳພອນ. ຄັນເຮົາບໍ່ແວ່ໃສກໍຕົງໄປກໍປາກເຊເລີຍເດ້ ປາກເຊ ສາລະວັນພຸ້ນແຫຼະ. ຕະຫຼາດຫຼັກ 35 ປ້ຳ ປຕທ ມີຄົບໝົດແມ່ນຢູ່ຫຼັກ 35. ຕະຫຼາດຫຼັກ 35 ອັນນີ້ແຫຼະ ຕະຫຼາດສົດ. ໂອ້ ມື້ນີ້ນະ ເປັນຫວັດເປັນໄອ ຂໍອະໄພເດີ ມີສຽງໄອສຽງຫຍັງ. ຕັ້ງແຕ່ຂຶ້ນວຽງຈັນລົງມາກໍເປັນຫວັດ ຢູ່ບໍ່ສະບາຍ. ນີ້ແຫຼະ ຮອດແລ້ວ ຮອດແລ້ວ ຫຼັກ 35 ຕະຫຼາດຫຼັກ 35 ຕະຫຼາດຂາຍປີ້ງໄກ່ ຂາຍຂອງກິນ ຜູ້ໄປ ຜູ້ລົງໃຕ້ ຜູ້ຂຶ້ນເໜືອນີ້ ມາແວ່ຊື້ຂອງຢູ່ຂອງກິນໃນນີ້ແຫຼະ ຫຼາຍ. ເມືອງຈຳພອນ ຫ້ອງການປົກຄອງບ້ານຫຼັກ 35 ຮອດວັດແລ້ວເດ້ນີ້. ຍາທ່ານມະຫາເພິ່ນຢູ່ທາງໃດນໍ? ດຽວຊິເຂົ້າໄປເບິ່ງທາງໃນເບິ່ງກ່ອນ. ເຂົ້າມາລານວັດ. ຝົນຕົກ ຝົນຕົກແລ້ວເປື້ອນໝົດເນາະນີ້ເນາະ. ເຂົ້າມາໃນວັດຫຼັກ 35 ລະ. ມາເບິ່ງພະພຸດທະຮູບໃຫຍ່. ທີ່ຄ້ຳ ທີ່ສ້າງລານທຳມາດ້ວຍກັນ ທີ່ເລີ່ມລິເລີ່ມມາດ້ວຍກັນ ນັບແຕ່ມື້ວາງສີລາເລີກ ນັບແຕ່ມື້ອີ່ຫຍັງຕ່າງໆ ກໍແມ່ນໄດ້ຊ່ວຍກັນ. ອາດຕະມາຈຶ່ງຂໍອະນຸໂມທະນາບຸນນຳຫຼາຍໆເຈົ້າພາບທີ່ເອີ່ຍຊື່ກໍດີ ບໍ່ເອີ່ຍຊື່ກໍດີ. ເພິ່ນມາແຕ່ວຽງຈັນເນາະ ມາແຕ່ຫວຽດນາມ. ມູນຄ່ານີ້ຊິບໍ່ທຳມະດາເລີຍເນາະ. ເຈົ້າພາບນະມາແຕ່ວຽງຈັນບໍ? ມາຮັບຍາທ່ານມະຫາມຸກສະຫວັນ ຈະເພິ່ນຍັງທັນແລ້ວນີ້. ໂອ້ຍ ຍັງ ເພິ່ນແລ້ວພິທີແລ້ວຕິນີ້ນະ. ຂັ້ນຕອນເນາະ ຂັ້ນຕອນຕໍ່ໄປ ອາຈານມາເບິ່ງຊະ ພະອາຈານພອນສຸກບໍ່ວ່າ ປັດໄຈເດີ ຍອດປັດໄຈໃນສ່ວນນີ້ຄືຍອດປັດໄຈທີ່ໝົດ ຜູ້ໃດຢາກເປັນເຈົ້າພາບເສົາ ປັດຈຸບັນນີ້ໄດ້ສີ່ຕົ້ນແລ້ວ ທີ່ແຈ້ງລາຍຊື່ໄປ ມີທັງຄອບຄົວ ແມ່ວຽງສະໄໝ ຊຸມພົນພັກດີ ໜຶ່ງຕົ້ນ ແມ່ອອກ ພໍ່ອອກເພັດພູວັນ ແມ່ອອກ ເຮົາຊິແວ່ໄປເບິ່ງອັນພະພຸດທະຮູບໃຫຍ່ ແກະສະຫຼັກດ້ວຍຫີນອ່ອນ ມາແຕ່ ສສ ຫວຽດນາມພຸ້ນເດ້ ເພິ່ນວ່ານະ. 13,500 ບາດ ນີ້ເດ້ ອົງໃຫຍ່ ສາທຸ ອະນຸໂມທະນານຳກັນເດີ ສາທຸ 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 ອົງໃຫຍ່ເດ້ນີ້ ອົງໃຫຍ່ ມີໃຜຊິຕໍ່ຍອດຕື່ມບໍ່? ຕອນນີ້ໄດ້ 115 ລ້ານ ມີໃຜຊິຕໍ່ຍອດບໍ່? ໃຫ້ຈັກຄຳໝື່ນເພິ່ນປະກາດຕໍ່ຍອດ ຂໍຕໍ່ຍອດຈັກ 10 ນາທີ ຂໍເວລາຕໍ່ຍອດຈັກ 10 ນາທີ. ເປັນງານໃຫຍ່ເນາະ ງານໃຫຍ່ 8 9 ໂມງແລ້ວ ເພິ່ນຍັງບໍ່ທັນຈົບພິທີຢູ່. ຂຶ້ນມາຕໍ່ຍອດທຳບຸນນຳ ແມ່ອອກອ່ອນພົວ ຕົວປຽກໝົດ ພໍ່ອອກອ່ອນພົວ 100 ບາດ ຂຶ້ນມາຕໍ່ຍອດກ່ອນ ແສນກີບໜຶ່ງດອກ ບໍ່ຕໍ່ບໍ່ຫຼາຍ ແມ່ອອກກ່ອນ ແມ່ອອກຈອນ ຜູ້ລະ 50,000 ກີບ 20,000 ນີ້ຂອງຜູ້ໃດນີ້? ຜູ້ໃດເດ້ ຍາມາຮາ ນາງລຳເນາະ 20,000 ກີບ ເອົາ ພໍ່ອອກສີໝອນ 100,000 ກີບ ວາງໂລດ ແມ່ອອກ ວາງໂລດ ໂອ້ ຍາທ່ານມາຫາພໍ່ແລ້ວເດ້ ແມ່ອອກນິດສີ 50,000 ນີ້ ແມ່ອອກແກ້ວເຕັມ 50,000 ຈົບຄລິບພຽງແຕ່ນີ້ ໃນພໍ່ຍາທ່ານມາຫາ ແລ້ວຊິມາຕໍ່ຍອດທຳບຸນນຳເພິ່ນກ່ອນ ສາທຸ ຈົບຄລິບແຕ່ພຽງເທົ່ານີ້ເດີ ຄລິບໜ້າຕິດຕາມໃໝ່ ແມ່ອອກເສີຍ ສາທຸ.